ພາກສ່ວນໃດຊະນະເນາະ 33 ສີພາຍເນາະ ໃນປະເພດຊາຍຄືກັນເນາະ. ສຳລັບເຮືອຈາກເມືອງຮຸນ ແລະ ປາໂມກ ແມ່ນປ່ອຍອອກມາແລ້ວກັບເຮືອທາງກອງບັນຊາການທະຫານແຂວງ ເພື່ອມີ ເມືອງຮຸນ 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 ແຮງມາ ແຮງມາ ກຳລັງມີ ແຕ່ຈະໜີທະຫານໄດ້ບໍ່ ໜີໄດ້ບໍ່ ທະຫານເກົ່າເປັນຂອງທຳມະດາ ແຕ່ແຮງມາ ແຮງມີ ໄປຄູ່ຄີສູສີ. ເຮືອຈາກທາງເມືອງຮຸນ ແລະ ປາໂມກ ເປັນໃນສູດສີຂາວເນາະ ສ່ວນເຮືອຈາກທະຫານແຂວງໃນສູດສີແດງ ນຳມາແລ້ວເນາະ ນຳມາແລ້ວ ຊິທັນບໍ່? ກາຍລະຫວ່າງໂຍດນ້ຳຕອນກາງມາແລ້ວ ໂອ້ ເຮືອຈາກເມືອງຮຸນ ໂອ້ ຖືວ່າຂາດກັນເລີຍ. ເຮືອຈາກເມືອງມຸນລະປະໂມກ ເຂົ້າເສັ້ນໄຊໄປກ່ອນ. ໂອ້ ຖືວ່າບໍ່ທຳມະດາເນາະ ສຳລັບເຮືອຈາກເມືອງມຸນລະປະໂມກ. ສະນັ້ນໃນຮອບພິເສດ ຮອບພິເສດມີລາງວັນໃຫ້ຕື່ມອີກເນາະ ຖ້າວ່າທີມໃດຊະນະກໍຈະໄດ້ມູນຄ່າຢູ່ 10 ລ້ານກີບເນາະ ຈາກທາງຄະນະກຳມະການທີ່ກະກຽມ ຊິເປັນການຊິງ ເອີ້ນວ່າເປັນລາງວັນພິເສດເນາະ ເປັນຮອບພິເສດ ລະຫວ່າງເຮືອປະເພນີ ແລະ ເຮືອສູດເນາະ. ອັນດັບທີໜຶ່ງກໍຈະໄດ້ລາງວັນ 10 ລ້ານກີບ ສ່ວນທີສອງແມ່ນ 5 ລ້ານກີບ ຈະທຳການແຂ່ງຂັນກັນຕໍ່ໄປ ລະຫວ່າງທີມຈາກທາງທະນາຄານພັດທະນາລາວ ແລະ ເຮືອຈາກເມືອງມຸນລະປະໂມກເນາະ ບັນດາທ່ານ. ປີນີ້ຖືວ່າກຳລັງເຮົາເນາະ ຈາກທາງກອງບັນຊາການທະຫານແຂວງ ແລະ ທາງກອງບັນຊາການປ້ອງກັນຄວາມສະຫງົບສຸກຂອງແຂວງ ເຮືອຈາກສອງພາກສ່ວນ ຖືວ່າໄດ້ອັນດັບຮອງຊະນະເລີດໃນປະເພດເຮືອ 33 ສີພາຍ ເຮືອສູດ ແລະ ເຮືອປະເພນີ ບັນດາ